ທຣດຕາມອອເດີບລັອກແບບບໍ່ຕ້ອງວິເຄາະ. ມາເບິ່ງນຳກັນວ່າເຮົາຈະໄດ້ກຳໄລບໍ່ເນາະ. ອອເດີບລັອກຕົວນີ້ນີ້ ເຮົາສາມາດຕາມໄດ້ໂດຍທີ່ບໍ່ຕ້ອງວິເຄາະເນາະ. ດຽວປັບເງິນໄປຢູ່ທີ່ 65 ຫຼຽນໃໝ່ນີ້. ອອເດີນີ້ອອເດີບລັອກບອກວ່າໃຫ້ເຊລ ຫຼືວ່າຂາຍເນາະ. ດຽວເຮົາຈະຕາມຂາຍໄປເລີຍ 65 ຫຼຽນເນາະ. ເບິ່ງວ່າຈະວິນບໍ່. ມື້ນີ້ເຮົາເທຣດຢູ່ໃນກຣາຟຂອງ BTC ເດີ ເທຣດຢູ່ໃນກຣາຟຂອງ BTC ໃໝ່ແລກ ເຮົານຳໄປ 65 ຫຼຽນ. ອອເດີບລັອກບອກວ່າໃຫ້ຂາຍ. ເບິ່ງຫຼັງຈາກທີ່ອອກອອເດີໄປແລ້ວ ມາເບິ່ງພາບລວມນີ້ກະສິ້ນສຸດເທຣນຂາຂຶ້ນ ແລ້ວກະອອເດີກ່ອນຫາກະລົງມາເປັນແທ່ງແດງ ໃໝ່ນີ້ໜ້າຈະປິດແດງໄດ້ເນາະ. ເບິ່ງວ່າຈະວິນບໍ່. ອອເດີບລັອກບອກໃຫ້ຂາຍ ເຮົາຕາມຂາຍໄປ 65 ຫຼຽນ. ເບິ່ງວ່າຈະວິນບໍ່. ຕອນນີ້ຍັງເຫຼືອເວລາຢູ່ 7 ວິເນາະ. ຫວັງວ່າຈະບໍ່ສະວິງ ນິ່ງແດງຍາວໄວ້ ສາມ ສອງ ໜຶ່ງ ສວຍງາມເນາະ. ວິນໄປໜຶ່ງອອເດີເນາະ. ການເທຣດຕາມອອເດີບລັອກກະມີທັງໄດ້ມີທັງເສຍເນາະ. ທີ່ສຳຄັນກໍຄືເຮົາຕ້ອງບໍລິຫານທຶນນຳເນາະ, ມີການບໍລິຫານທຶນນຳດີທີ່ສຸດ. ຖ້າວ່າເຮົາຢາກວິເຄາະນຳກໍໄດ້ ຫຼືວ່າບໍ່ຢາກວິເຄາະນຳກໍໄດ້ເນາະ, ແຕ່ວ່າສຳຄັນຕ້ອງບໍລິຫານທຶນ.